ເຊີນໃຫ້ເປີດລູກຄ້າເວົ້າ ໄປຊະ ຖ້າເຖິກແລ້ວ ເປີດຫຼາຍເວລາບໍ່ເຂົ້ານີ້ ເປີດເຂົ້າແລ້ວທຸກຄົນ ໂອ້ຍ 10 ນາທີເປີດເຂົ້າ ໄອເຊີ i3-71612 ແຣມ 4 ຕັ້ງວິນໂດ 10 ໂປຣກໍໄດ້ ເປັນຕົ້ນ ເຂົ້າຫຼາຍແລ້ວເດີ. ມື້ນີ້ຂ້ອຍກັອບປີ້ຂໍ້ມູນ ໂຊນດີໃຫ້ລູກຄ້າກ່ອນເດີ ດຽວເອົາໂດຄິວເມັນ ດາວໂຫຼດ ແກະອອກ ແກະອອກໄດ້ແລ້ວທຸກຄົນເດີ ເປົ່າຂີ້ຝຸ່ນກ່ອນເດີ ໃສ່ຊິລິໂຄນ ຂີ້ຝຸ່ນເດີ. ໂດຍ ແມ່ນບອກກັບທຸກຄົນ ທຸກຄົນເບິ່ງແມ່ນບອກເດີ ກ້ອງໃຫ້ຄົນດຽວຍາກຫຼາຍ ໂດຍ ເອົາອອກເລີຍ ທຸກຄົນເບິ່ງເດີ ນີ້ ຂີ້ຝຸ່ນນີ້ ໂອ້ຍ ນັ້ນໆໆ ຊິຢູ່ຮ້ອນໃບຄົມໃບຊາເຖິກແລ້ວ ລົມຂີ້ຝຸ່ນນີ້ ເຫັນແລ້ວບໍ່? ໂອ້ຍ ໂດຍ ທຸກຄົນເບິ່ງ ທຸກຄົນເບິ່ງ CPU ຊິລິໂຄນແຂງຫຼາຍນະ ໂດຍ ແກະອອກໝົດແລ້ວ ແລ້ວໃສ່ຕົວໃໝ່ເດີ ລົມຝຸ່ນຫຼາຍ ພັດລົມ ຂ້ອຍແກະອອກໝົດ ຂ້ອຍເປົ່າໝົດຂີ້ຝຸ່ນແລ້ວທຸກຄົນເດີ ຄືໃໝ່ເດ້ ງາມໆເດີ ຂ້ອຍເຮັດໃຫ້ທຸກຄົນເບິ່ງ ໂດນເວລາຫຼາຍນະ ເສັດໝົດແລ້ວທຸກຄົນເດີ ເສັດງາມໆແລ້ວເດ້ ໂດຍ ໃສ່ຊິລິໂຄນໃໝ່ເດີ ນີ້. ແລ້ວທຸກຄົນ ເປົ່າໝົດຂີ້ຝຸ່ນແລ້ວ ໃສ່ຊິລິໂຄນແລ້ວ ໃສ່ນັອດກ່ອນ ໂດຍ ໃສ່ຮາດດິສເດີ. ໂດຍ ຕິດຕັ້ງວິນໂດໃໝ່ທຸກຄົນເດີ ຕິດຕັ້ງວິນໂດບໍ່ຍາກ ຕັ້ງວິນໂດໃໝ່ແລ້ວ ກົດໄປໄວໆ ຕິດຕັ້ງວິນໂດໃໝ່ກຳລັງແລ້ວທຸກຄົນເດີ ໂດຍ ແປງຄອມໃຫ້ all in one ແລ້ວທຸກຄົນເດີ ອັບເດດຊອບແວ ອັບເດດແລ້ວໂທລູກຄ້າມາເອົາ ໂດຍ ຂອບໃຈທຸກຄົນຫຼາຍໆ ຂອບໃຈລູກຄ້າຫຼາຍໆເດີ ທຸກຄົນແປງຫຍັງເອົາມາຫາທີ່ທຳມະຊາດແປງເດີ ແປງໂທລະສັບ ແປງຄອມ ແປງຄອມພິວເຕີ ເຮັດກ້ອງເດີ ຂາຍໂທລະສັບມືສອງ ຂາຍຄອມມືສອງເລີຍເດີ.